ການຈັດການສຸຂະພາບໃນສະໄໝພຸດທະການແບບຫຍໍ້ໆ. ຄວາມບໍ່ມີໂລກ ມີລາບອັນປະເສີດ. ຫຼັກຄຳສອນໃນທາງພຸດທະສາສະໜາທີ່ຄຸ້ນຫູກັນດີນັ້ນ ແທ້ຈິງແລ້ວບໍ່ໄດ້ເວົ້າເຖິງຄວາມບໍ່ມີໂລກໃນຄວາມໝາຍ, ໝາຍເຖິງການມີສຸຂະພາບດີເປັນຢ່າງໃດ. ຄວາມໝາຍທີ່ແທ້ຈິງຂອງຄວາມບໍ່ມີໂລກ ອາໂລຄະຍະ ນັ້ນກໍໝາຍເຖິງນິບພານ ຄືເປັນສະພາວະສົມບູນສູງສຸດ. ຂະນະທີ່ການມີສຸຂະພາບດີໃນທັດສະນະພຸດທະສາສະໜາໂດຍທົ່ວໄປໝາຍເຖິງຄວາມມີໂລກໜ້ອຍຕ່າງຫາກ. ເນື່ອງຈາກພຸດທະສາສະໜາມອງວ່າຄວາມເຈັບໄຂ້ເປັນເລື່ອງທຳມະດາ, ເພາະມະນຸດເຮົາປະກອບຂຶ້ນດ້ວຍອົງປະກອບຕ່າງໆທີ່ເປັນອະນິດ ລັກສະນະຄື ເຄື່ອນໄຫວບໍ່ຢຸດນິ່ງ ເປັນອະນິດຈັງ. ຫຼັກສຳຄັນຈຶ່ງຢູ່ທີ່ວ່າຈະປະຕິບັດແຕ່ມັນຢ່າງໃດ ໃຫ້ສົມບູນດີ ແລະ ໃນຍາມທີ່ເກີດເປັນໂລກໄພໄຂ້ເຈັບຂຶ້ນ ກໍບໍ່ແມ່ນເລື່ອງທີ່ເຮົາຈະຕ້ອງໄປທຸກໃຈ. ເຮົາມີໜ້າທີ່ທີ່ຈະຕ້ອງແກ້ໄຂ, ບຳບັດ, ຮັກສາ ແລະ ບໍລິຫານຊີວິດໃຫ້ດີ. ຖ້າຫຼີກລ່ຽງໂລກໄດ້ກໍຫຼີກລ່ຽງ, ຖ້າມັນເກີດຂຶ້ນກໍຮັກສາໄປ, ທຳໃຫ້ໄດ້ຜົນດີ, ແຕ່ຢ່າໄປທຸກກະວົນກະວາຍກັບໂລກໄພໄຂ້ເຈັບນັ້ນ. ໃນພຸດທະສາສະໜາ, ພະພຸດທະອົງໄດ້ແບ່ງໂລກອອກເປັນສອງຢ່າງດ້ວຍກັນຄື ໂລກທາງກາຍກັບໂລກທາງໃຈ. ທັງສອງໂລກນີ້ພະພຸດທະອົງຕັດວ່າ ຄົນທີ່ບໍ່ມີໂລກທາງກາຍເປັນເວລານານໆກໍຍັງພໍຫາໄດ້, ແຕ່ຄົນທີ່ບໍ່ມີໂລກທາງໃຈແມ່ນພຽງຊົ່ວຂະນະນັ້ນ ຫາໄດ້ຍາກເຕັມທີ. ຈະມີກໍແຕ່ພະອໍລະຫັນເທົ່ານັ້ນທີ່ບໍ່ມີໂລກທາງໃຈ. ໂດຍໃນນີ້ ພະພຸດທະອົງໃຫ້ຄວາມສຳຄັນກັບໂລກທາງໃຈຫຼາຍກວ່າໂລກທາງກາຍ ໃນແງ່ຈຸດມຸ່ງໝາຍສູງສຸດຂອງພຸດທະສາສະໜາ. ສຸຂະພາບກາຍເປັນພຽງບັນໄດໃຫ້ເຮົາໄຕ່ໄປສູ່ຈຸດໝາຍ, ບໍ່ແມ່ນເປັນຈຸດໝາຍປາຍທາງແຕ່ຢ່າງໃດ, ເພາະໃນທີ່ສຸດແລ້ວ ມະນຸດຄວນຈະມີຊີວິດທີ່ສົມບູນ ດ້ວຍການມີສຸຂະພາບຈິດທີ່ສົມບູນ. ສ່ວນສຸຂະພາບກາຍເປັນພື້ນຖານທີ່ຈະຊ່ອຍໃຫ້ເຮົາເຂົ້າເຖິງຊີວິດທີ່ດີງາມຂຶ້ນໄປ, ບໍ່ແມ່ນຈຸດໝາຍສູງສຸດໃນພຸດທະສາສະໜາ. ໃນສະໄໝພຸດທະການ, ການຈັດການສຸຂະພາບໂດຍໃນໝູ່ພະພິກຂຸສົງ ເນັ້ນໄປທີ່ການຈັດການທາງກາຍ ແລະ ສຸຂະພາບໃຈ, ເພາະກາຍ ແລະ ໃຈນັ້ນສຳພັນກັນ. ເມື່ອໃຈມີປີຕິ, ກາຍຍ່ອມສະຫງົບ. ເມື່ອກາຍສະຫງົບ, ຍ່ອມໄດ້ຮັບຄວາມສຸກ ແລະ ເມື່ອມີຄວາມສຸກ, ຈິດຍ່ອມຕັ້ງໝັ້ນ. ໃນທາງກັບກັນ, ຖ້າຈິດໃຈໄຮ້ປີຕິ, ກາຍກໍບໍ່ ຍອມສະຫງົບ ຈະຫາຄວາມສຸກ ແລະ ສະມາທິໄດ້ຢ່າງໃດກັນ? ດັ່ງຈະເຫັນໄດ້ຈາກການບຳເພັນທຸກຂະລະກິລິຍາຂອງພະພຸດທະອົງກ່ອນຕັດສະຮູ້, ຊົງທໍລະມານພະວໍລະກາຍນານາວິທີ, ມີການກັ້ນລົມຫາຍໃຈ ແລະ ອົດອາຫານຈົນທຳໃຫ້ກາຍບໍ່ສະຫງົບ, ຄຽດ, ລະສ່ຳລະສາຍ, ຫາຄວາມສຸກບໍ່ໄດ້, ຈິດກໍບໍ່ເປັນສະມາທິ, ຟຸ້ງສ້ານຈົນພະອົງຕ້ອງຫັນມາເດີນທາງສາຍກາງ. ການຈັດການສຸຂະພາບໃນຄວາມໝາຍນີ້ ຍ່ອມຕ້ອງສົມດຸນກັບທາງກາຍ ແລະ ໃຈ. ຫຼັກຖານທີ່ຈາລຶກໄວ້ໃນຄຳພີພະໄຕປິດົກກ່າວໄວ້ວ່າ, ການປ້ອງກັນການເກີດໂລກດ້ວຍຂໍ້ປະຕິບັດສຸຂະອະນາໄມ ໃນວັດ 14 ການດູແລຮັກສາທາງແພດ, ຢາພື້ນເມືອງ, ພິກຂຸເບິ່ງແຍງກັນເອງ. ບາງຄັ້ງພະພຸດທະເຈົ້າກໍລົງມາເບິ່ງແຍງດ້ວຍພະອົງເອງ. ສະໄໝພຸດທະການນັ້ນຮູ້ຈັກວິທີການຜ່າຕັດແລ້ວ. ໃນຄຳພີວິໄນປິດົກມະຫາວັກເຫຼັ້ມທີ 5 ພາສາໄທ ໄດ້ພັນລະນາເຖິງການຜ່າຕັດໄວ້ຄ່າວໆ. ການດູແລຮັກສາດ້ວຍທຳມະໃນພະໄຕປິດົກ ຈະພົບວ່າມີການໃຊ້ສອງວິທີດ້ວຍກັນຄື ໃຊ້ສູດໃຫ້ຄົນປ່ວຍຟັງ ແລະ ຄົນປ່ວຍນຳຫຼັກທຳມາປະຕິບັດເພື່ອລະງັບຄວາມເຈັບໄຂ້. ການສູດພະປະລິ ໝາຍເຖິງການໃຊ້ບົດສູດຕ່າງໆສາທະຍາຍໃຫ້ຄົນປ່ວຍຟັງ. ການຟັງສາທະຍາຍທຳເຮັດໃຫ້ກາຍຜ່ອນຄາຍບໍ່ຄຽດ, ຈິດກໍຕັ້ງໝັ້ນບໍ່ຫວັ່ນໄຫວ. ສາມາດໃຊ້ປັນຍາພິຈາລະນາເຂົ້າເຖິງຄວາມຈິງແຫ່ງຊີວິດ ແລະ ທຳຈິດໃຫ້ມີສຸຂະພາບສົມບູນເຕັມທີ່. ກາຍທີ່ຄຽດຈາກການເຈັບໄຂ້ກໍຈະຜ່ອນຄາຍ, ປັບເຂົ້າສູ່ສະພາບປົກກະຕິໄດ້ງ່າຍ. ກໍລະນີດັ່ງກ່າວນີ້ພົບທັງກໍລະນີສູດໃຫ້ຄາລະວາດຍາດໂຍມຟັງ, ການສູດໃຫ້ພິກຂຸດ້ວຍກັນຟັງ, ລວມກະທັ່ງສູດໃຫ້ພະພຸດທະເຈົ້າຟັງ. ການສູດໃນລັກສະນະດັ່ງກ່າວສົ່ງຜົນຫຼາຍລັກສະນະເຊັ່ນ ໃນລາຍທີ່ອາການໜັກ ບໍ່ໄຫວບໍ່ລອດແລ້ວ ກໍຖືການເປັນຊ່ອຍປະຄອງຈິດໃຫ້ຢູ່ໃນຖານະທີ່ຄວນ ເໝາະສົມ ທີ່ເໝາະສົມຢ່າງໜ້ອຍກໍພໍຈະປະກັນໄດ້ວ່າ ຫາກຕາຍໄປໃນສະພາບຈິດແບບນີ້ ບໍ່ໄປສູ່ທຸກຄະຕິແນ່ນອນ. ສ່ວນການນຳຫຼັກທຳມາປະຕິບັດເພື່ອລະງັບຄວາມເຈັບປ່ວຍ ເຊັ່ນ ອະທິບາດສີ່ ອັນມີ ສັນທະ, ວິລິຍະ, ຈິດຕະ ແລະ ວິມັງສາ ມີອານຸພາບບ່ອນທີ່ວ່າໃຫ້ເຮົາໄດ້ຮຽນຮູ້ຊີວິດຈາກຄວາມເຈັບໄຂ້, ຮຽນຮູ້ໂລກໄພໄຂ້ເຈັບທີ່ເກີດຂຶ້ນກັບຕົວ ແລະ ຫາຫົນທາງຢຽວຢາແກ້ໄຂເພື່ອລະງັບຄວາມເຈັບປ່ວຍໃຫ້ບັນເທົາເບົາບາງລົງ. ເມື່ອມີອິດທິບາດສີ່ ເຮົາກໍຈະມີຄວາມໜັກແໜ້ນອົດທົນ, ສືບຄົ້ນຫາເຫດແຫ່ງຄວາມເຈັບໄຂ້, ທຳໃຫ້ເຮົາໄດ້ຮຽນຮູ້ໂລກໄພຕ່າງໆ ທີ່ເກີດກັບຕົນຈົນເຂົ້າໃຈໂລກ ແລະ ວິທີການຢຽວຢາຮັກສາໄດ້. ການປ້ອງກັນການເກີດໂລກດ້ວຍຂໍ້ປະຕິບັດດ້ວຍສຸຂະອະນາໄມໃນວັດ 14 ນັບວ່າພະພຸດທະອົງໄດ້ວາງຫຼັກການດຳເນີນຊີວິດດີງາມ ຊຶ່ງນຳໄປສູ່ການດູແລປ້ອງກັນຕົວເອງຈາກທຸກ ແລະ ໂລກ. ໄພໄຂ້ເຈັບຕ່າງໆ ບໍ່ວ່າຈະເປັນທຳເພື່ອສົ່ງເສີມຄວາມເປັນມະນຸດ, ທຳເພື່ອດຳເນີນຊີວິດໃຫ້ງອກງາມ, ທຳເພື່ອສົ່ງເສີມຊີວິດທີ່ດີຮ່ວມກັນ, ທຳເພື່ອຊີວິດຄອບຄົວ, ທຳເພື່ອຄວາມສຳພັນໃນສັງຄົມ, ທຳເພື່ອຄວາມຢູ່ດີທາງເສດຖະກິດ ແລະ ທຳສຳລັບພິກຂຸສົງ ແລະ ອື່ນໆ. ພະພຸດທະອົງໄດ້ຕັດໄວ້ມາກມາຍຫຼາຍແຫ່ງດ້ວຍກັນ. ລວມທັງວັດປະຕິບັດທີ່ເວົ້າເຖິງມາລະຍາດ, ຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍຂອງພິກຂຸສົງ, ບໍ່ເວັ້ນແມ່ນແຕ່ເລື່ອງຖ່າຍອຸດຈະລະປັດສະວະ, ເລື່ອງການລ້າງບາດ, ການຄົບສັນອື່ນໆ ລ້ວນສະແດງໃຫ້ເຫັນເຖິງສຸຂະອະນາໄມທີ່ພະພຸດທະອົງຕັດສອນພິກຂຸມາ ເຊັ່ນ ວັດປະຕິບັດກ່ຽວກັບທີ່ຢູ່ອາໄສໃນ 14 ຂໍ້ ທີ່ພະສົງຕ້ອງຖືປະຕິບັດ, ຄະນະສຳນັກຢູ່ທີ່ໃດທີ່ໜຶ່ງ ເຊິ່ງຈັດວ່າເປັນສຸຂະອະນາໄມຂັ້ນພື້ນຖານ.